ບາຍດີພີ່ນ້ອງ ສະບາຍດີ ມາຊົມເຮືອນເກົ່າເນາະ ກະນີ້ເປັນຊຸດເນາະ ອັນນີ້ເພິ່ນເປີດເປັນສະຖານທີ່ທ່ອງທ່ຽວ ເຮືອນ ມີຊຸດຜ້າໄໝແພລາວພີ່ນ້ອງ ເປັນແພຕ່ຳເອງເນາະ ເປັນແພຕ່ຳເອງຂອງແຕ່ລະຊົນເຜົ່າເນາະພີ່ນ້ອງເນາະ. ນີ້ເປັນເຮືອນເນາະ ເປັນເອກະລັກເນາະ ນີ້ຄືດອກຈຳປາພີ່ນ້ອງເນາະ ເປັນເອກະລັກຂອງຊາດລາວເຮົາເນາະ ມີດອກຈຳປາ ແລ້ວກະມີຫຼາກຫຼາຍຢູ່ເນາະ. ເປັນບ້ານບູຮານເນາະພີ່ນ້ອງເນາະ ແລ້ວກະມີຮ້ານຂາຍເຄື່ອງກິນເນາະ ເປັນລູກຊິ້ນເນາະ. ເນາະ ໂອ້ຍ ຫຼາຍຫຼັງພີ່ນ້ອງເນາະ. ດຽວເຂົ້າໄປຂ້າງໃນພີ່ນ້ອງ ມັນຊິມີຫຍັງແດ່ເນາະ. ຮູ້ສຶກມີດົນຕີລາວເນາະ ນີ້ມັນເປັນຊຸດ ເປັນຂອງຊົນເຜົ່າເນາະພີ່ນ້ອງເນາະ ເປັນແພ ແພລາວເຮົາເນາະ ງາມໆ ພີ່ນ້ອງ. ມີສາວລາວເນາະ. ເຈົ້າ ໂດຍ ອັນນີ້ເປັນເຮືອນ ເພິ່ນເອີ້ນວ່າເຮືອນຜູກຮັກເນາະ ຜູກຮັກແຍກສ່ຽວເພິ່ນວ່າເນາະ. ເຈົ້າ ເປັນຄົນລາວເຮົາ ຖ້າເປັນຮັກແພງກັນ ຫຼືວ່າເວົ້າງ່າຍໆວ່າເປັນໝູ່ກັນ ກໍຄືສ່ຽວແຫຼະເນາະ. ເນາະ ມັນມີພາຂວັນພາເຂົ້າພີ່ນ້ອງເນາະ. ນີ້ມີສາວລາວຢູ່ເທິງເນາະ. ນີ້ເປັນ ເຂົາເອີ້ນກະອັກເນາະ ເນາະ ເປັນກະອັກ. 30,000 ກີບເດີລູກຄ້າ. ໂດຍ ມັກແບບໃດເນາະ? ນີ້ເປັນແພລາວເນາະ. ເຈົ້າ ອັນນີ້ເປັນແພຫຍັງເຈົ້າ? ເປັນແພຫຍັງເຈົ້ານີ້? ແພຝ້າຍ. ແພຝ້າຍເນາະ. ແມ່ນ. ເຈົ້າ ເພິ່ນວ່າແພຝ້າຍ. ແພງເນາະ ຫຼືວ່າເປັນໝູ່ຄູ່ກັນ ຂຶ້ນໄປຜູກສ່ຽວກັນຢູ່ຫັ້ນເນາະ ເຮືອນຜູກຮັກ ເຮືອນຜູກສ່ຽວ ວ່າຊັ້ນ. ເສົານະ ຄວາມໝາຍວ່າເສົາໃສ່ກໍຄືໄປທ່ຽວແຖວນີ້ລະ ຖ້າເຮົາບໍ່ໃສ່ ບໍ່ໃສ່ກໍໄດ້ ແຕ່ບໍລິເວນນີ້ແຫຼະ ໄປ. ເຈົ້າ ນີ້ຄືເພິ່ນຂຽນມາວ່າ ເຊີນທ່ຽວໜ້າຜາເຮືອນລາວ ພ.ສ. 2567 ເນາະ. ນີ້ກໍຄື ພ.ສ. 2567 ເນາະ ພີ່ນ້ອງເນາະ.